ສະບາຍດີເນາະ, ຂ້າພະເຈົ້າ ທ້າວ ສອນເພັດ ອິນທະວົງ ເປັນວິຊາການຢູ່ຫ້ອງການກະສິກຳ ແລະ ປ່າໄມ້ເມືອງຮ້ຽມ ແຂວງຫົວພັນ. ກິດຈະກຳຫຼັກໆ ພວກເຮົາໄດ້ສົ່ງເສີມຊຸກຍູ້ຂອງໂຄງການນູລັດນີ້ແມ່ນກ່ຽວກັບເລື່ອງການປູກຊາເນາະ ຫຼືວ່າປູກແຈ ສັດທ້ອງຖິ່ນຫັ້ນ. ແລ້ວເຮົາໄດ້ເຂົ້າຢູ່ບ້ານທຳລາເຕີງໜຶ່ງບ້ານ ກໍເປັນບ້ານເປົ້າໝາຍວ່າຊັ້ນຊະ. ແລ້ວມື້ນີ້ຖືວ່າທາງທີມງານພວກເຮົາໄດ້ລົງມາກ່ຽວກັບການຕິດຕາມ ຊຸກຍູ້ຕິດຕາມການບົວລະບັດຮັກສາ ເປັນຕົ້ນແມ່ນການຕິດຕາມການຕັດແຕ່ງກິ່ງ ຕັດແຕ່ງຕົ້ນຊາ ວ່າເຮົາຕັດແຕ່ງຕົ້ນຊາແລ້ວມັນໄດ້ຮັບຜົນແນວໃດ ແລ້ວກະເລື່ອງການເສີບຝຸ່ນ ເລື່ອງການພວນດິນຕ່າງໆ ອັນນີ້ພວກເຮົາໄດ້ມາເນາະ. ແລ້ວມື້ນີ້ເຮົາໄດ້ມາຢູ່ກັບຊາວບ້ານເນາະ ກ່ຽວກັບຄອບຄົວຜູ້ປູກຊາ ຜູ້ທີ່ວ່າໄດ້ຕັດແຕ່ງຕົ້ນຊາ ແລ້ວວ່າຢາກສຳພາດເພິ່ນ ແລ້ວກະຢາກໃຫ້ເຮົາຮູ້ວ່າການຕັດແຕ່ງຕົ້ນຊານີ້ມັນມີຄວາມແຕກຕ່າງ ຫຼືວ່າມີຜົນດີແນວໃດແດ່ເນາະ. ແລ້ວລະອຽດແທ້ກໍໄປຫາເພິ່ນເລີຍເນາະ. ສະບາຍດີພໍ່. ເຈົ້າ ສະບາຍດີ. ດຽວນີ້ນີ້ມັນຢາກໃຫ້ພໍ່ຫັ້ນເປັນຜູ້ແນະນຳ ຫຼືວ່າຄວາມແຕກຕ່າງຂອງການຕັດແຕ່ງຕົ້ນຊາ ແລ້ວກັບການບໍ່ຕັດແຕ່ງນີ້ມັນເປັນແນວໃດເນາະ? ລອງ ຂ້າພະເຈົ້າແມ່ນຊື່ ສົມສັກ ບຸນມີໄຊ ແມ່ນຜູ້ປູກຊາແຕ່ 9 ປີ 10 ປີນີ້ແຫຼະ. ອັນປູກຊານີ້ແລ້ວ ກໍປີນີ້ແຫຼະ ມັນມີວິຊາການມາແນະນຳ ແມ່ນຕັດຕົ້ນຊານີ້ ໃຫ້ມັນຄືແນວນີ້ລະ ແລ້ວມັນແຕກໜໍ່ແຕກຈາວຫຼາຍ. ອັນກໍເຮົາບໍ່ຕັດ ອັນຄືນັ້ນ ອັນມັນບໍ່ແຕກ. ມັນພີ່ນ້ອງເພິ່ນໄດ້ປູກຕົ້ນຊາຄືແບບນີ້ ແລ້ວມັນພ້ອມດຽວຕັດ ຊອຍງ່າມັນ ແລ້ວມັນໂປ່ງ ແລ້ວມັນກ້ຽງ ແລ້ວມັນແຕກໜໍ່ເອາະຈາວຫຼາຍ ງາມ ແລ້ວມັນເຫັນຜົນຄືນີ້ລະ. ແລ້ວຜ່ານມານີ້ ແທ້ເຮົາບໍ່ເຄີຍໄດ້ຕັດແຕ່ງເນາະ ແມ່ນບໍ່? ຜ່ານມາແທ້ເຮົາບໍ່ໄດ້ຕັດແຕ່ງ ຖ້າມີວິຊາການມາບອກນີ້ລະແມ່ນ ພວກເຂົາພໍລະແມ່ນຕັດແຕ່ງລະແມ່ນຄືນີ້ລະ ຊອຍເບີຊອຍງ່າມັນອອກ ງ່າມັນຊຸດໂຊມ ມັນລະແມ່ນ ດຽວນີ້ລະແມ່ນແຕກໜໍ່ອອກຈາວ ແຕກງ່າດີ ງາມ. ຜ່ານມາໄດ້ປູກມາໄດ້ 4-5 ປີ ຖືວ່າຍັງບໍ່ທັນມີໂຄງການ ຫຼືວ່າບໍ່ທັນມີ ບໍ່ເຫັນມີ ວິຊາການ ບໍ່ທັນມີມາແນະນຳເນາະ. ບໍ່ທັນມີໂຄງການເລີຍ ມາແນະນຳ ລະແມ່ນເດັດແຕ່ຍອດເກົ່າ ເບີເກົ່າ ຍອດເກົ່າ ລະແມ່ນບໍ່ຂະຫຍາຍຍອດຫຼາຍ. ເຮົາຮູ້ສຶກວ່າເປັນແນວໃດ ທີ່ວ່າເຫັນຍອດແນວນີ້ແລ້ວ? ກໍຮູ້ວ່າຮູ້ສຶກພາກພູມໃຈ ມັນດີໃຈຫຼາຍກວ່າອັນຕົ້ນບໍ່ຕັດຫັ້ນ. ຕົ້ນເລີຍຕັດລະແມ່ນແຕກໜໍ່ອອກຍາວດີ, ຕົ້ນບໍ່ຕັດນັ້ນແມ່ນບໍ່ແຕກບໍ່ຈີຍອດ. ເຮົາຄາດວ່າ ມັນດີມົກດີໃຈຫຼາຍ. ປີນີ້ຖືວ່າຈະໄດ້ເກັບຜົນຜະລິດນີ້ຫຼາຍກວ່າປີກາຍເນາະ ວ່າຊັ້ນຊະ. ປີນີ້ມັນໄດ້ເກັບກ່ອນຫຼາຍກ່ອນປີກາຍ. ບາງເທື່ອຊິໄດ້ຫຼາຍກ່ອນ ຊິໄດ້ຫຼາຍ ບໍ່ນີ້? ປີກາຍນີ້ແມ່ນມົງ 4-5 ລ້ານນີ້ແຫຼະ. ປີນີ້ບາງເທື່ອກໍຊິໄດ້ 5-6 ລ້ານ. ມັນປົງຫຼາຍນະນີ້. ໂອ້ ເນາະ ເຈົ້າ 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 ເນາະ. ເອົາ ຂອບໃຈຫຼາຍໆເນາະ.